ແບບນີ້ແຫຼະຄວາມລຳບາກເນາະ ກະຢາກໄປເຮັດວຽກເຮັດງານຢູ່ເນາະ ຄັນວ່າມີຄົນຈ້າງ ມີຄົນຈ້າງ ມີແບບວ່າເຮົາມີເງິນແດ່ ຄັນວ່າບໍ່ມີເງິນນີ້ໄປໃສກໍບໍ່ໄດ້ເນາະ ບໍ່ໄດ້ເລີຍ. ແມ່ນ ໄດ້ຄິດບໍ່ວ່າຢາກເຮັດຢູ່? ເຮັດຢູ່. ແຕ່ວ່າເຮົາບໍ່ມີເງິນເນາະ ບໍ່ມີຕົ້ນທຶນ ແບບວ່າ ບໍ່ມີຕົ້ນທຶນ ຈັກທາງໄປ ບໍ່ຮູ້ວ່າຊິໄປທາງໃດ ຊິຢູ່ ບໍ່ແມ່ນວ່າເຮົາບໍ່ຢາກເຮັດຫຍັງເນາະ ເຮົາຢາກເຮັດຢູ່ ແຕ່ວ່າເຮົາບໍ່ມີເງິນໄປ ຢາກເຮັດ. ເຫັນຢູ່ໝູ່ໄປເນາະ ແຊວໆ ແຕ່ວ່າມັນບໍ່ມີເງິນນີ້ແຫຼະ ມັນຂາດເງິນຢ່າງດຽວ. ຂາດເງິນ. ຄັນມີເງິນນີ້ໄປໄດ້ບໍ່? ໄດ້. ໄດ້ເນາະ. ໄປພໍຫາລ້ຽງຕົວເອງນີ້ແຫຼະເນາະ. ກຸມປາກຈະກຸມທ້ອງຕົວເອງ. ອໍ ກຸມປາກກຸມທ້ອງຕົວເອງ ກໍບໍ່ໄດ້ວ່າດອກວ່າຊິໃຫ້ຜູ້ນັ້ນຜູ້ນີ້ ກະພໍ່ແມ່ກໍຈັກເພິ່ນຢູ່ໃສເນາະ ເຮົາກໍບໍ່ຮູ້ຈັກ. ຄັນວ່າເຫັນເພິ່ນກະ ຄັນວ່າມີເງິນມີຄຳນີ້ກໍຊິໃຫ້ເພິ່ນຢູ່ບໍ່? ສົມມຸດວ່າ ໃຫ້ຢູ່. ສຳລັບແມ່ເນາະ. ສຳລັບ ແນວໃດກໍຄືແມ່ເຮົາຄືເກົ່າ ຜູ້ໃຫ້ກຳເນີດ. ແນວໃດແມ່ເຮົາ ຊົ່ວກໍແມ່ເຮົາວ່າ. ຊົ່ວກໍແມ່ເຮົາ ດີກໍແມ່ໝູ່ເນາະ. ຄັນວ່າເຈົ້າໄດ້ເຈີລາວນີ້ ເຈົ້າຊິຖາມລາວແນວໃດຄຳໜຶ່ງທີ່ວ່າ ຖາມແມ່ ຄວາມຄິດຂອງເຈົ້າຕອນນີ້ ເຈົ້າຄິດວ່າຢາກຖາມລາວແນວໃດ? ຖາມຫັ້ນແຫຼະ. ຖາມແນວໃດ ບອກຂ້ອຍໄດ້ບໍ່? ເປັນຫຍັງໄປປະ? ເປັນຫຍັງຄືໄປປະເຮົາ? ເຈົ້າຊິຖາມແບບນີ້ບໍ່? ໄປກໍບໍ່ບອກບໍ່ລາວ່າ. ຖາມແບບນີ້ແຫຼະ. ໄປຄືບໍ່ບອກບໍ່ລາເຮົາ ແບບວ່າໄປຖິ້ມເຮົາເປັນຫຍັງ ບໍ່ຮັກບໍ່ແພງເຮົາບໍ່ ແບບນີ້ບໍ່? ເຈົ້າອາດຊິຖາມແບບນີ້. ຖາມຢູ່ວ່າ. ເຮົາກໍຊິຖາມໃຫ້ກະຈ່າງແຈ້ງໃນຈິດໃຈເຮົາເນາະ. ແບບວ່າເປັນຫຍັງແບຄືໄປແບບຖິ້ມເຮົາໄປແບບວ່າ ແບບນີ້ຄືວ່າໄປບໍ່ບອກເຮົາແດ່. ຄັນວ່າບໍ່ຢາກໃຫ້ເຮົາໄປ ແມ່ເອີຍ ໄອ້ລູກ ລູກເອີຍ ຢ່າວ່າຢ່າງຊັ້ນຢ່າງຊີ້ ຢ່າດື້ຢ່ານັ້ນເດີ ຢູ່ກັບລຸງກັບປ້າກໍວ່າໄປເນາະ. ເພິ່ນບອກກັບເຈົ້າຄືຊິດີໃຈອີກແບບໜຶ່ງແມ່ນບໍ່? ດີໃຈ. ອັນນີ້ເພິ່ນໄປແບບວ່າເໝືອນສະໝອຍໄປເລີຍເນາະ ບໍ່ມີຫຍັງແບບ ບໍ່ບອກບໍ່ຫຍັງ ບໍ່ບອກ ບໍ່ຄິດເຫັນວ່າ ແນວໃດເດ້ ລູກກູຊິກິນຈັ່ງໃດ ຊິຢູ່ຈັ່ງໃດ. ເພິ່ນຄືຊິບໍ່ຄິດເນາະ ຄຳນີ້ນະ. ຄັນເພິ່ນ ອາດເພິ່ນຊິຄິດກໍໄດ້ ເພິ່ນມີເລື່ອງຈຳເປັນ ອາດຊິໄປ ກໍມີ ເຮົາກໍບໍ່ຮູ້ຈັກເຫດຜົນຂອງເພິ່ນຄືກັນເນາະ. ເຈົ້າກໍອາດຊິຍັງບໍ່ທັນເຂົ້າໃຈຄວາມໝາຍຂອງເພິ່ນກໍມີ. ແບບວ່າເພິ່ນໄປໂດຍຄວາມຈຳເປັນ ແບບວ່າບໍ່ຢາກໃຫ້ພໍ່ທາງນີ້ຮ້າຍລູກຄົນນີ້ ຫຼືວ່າຕີລູກຄົນນີ້ກໍມີ. ອາດຊິມີເຫດຜົນແລະຂອງເພິ່ນກໍມີ ແມ່ນບໍ່ລະ? ແມ່ນ. ຫຼືວ່າເພິ່ນເຫັນພໍ່ໃໝ່ ພໍ່ລ້ຽງແບບວ່າຕີເຈົ້າ ເຕະເຈົ້າແບບນີ້ກໍມີ ແລ້ວເພິ່ນກໍເອົາພາໄປໃຫ້ມັນພົ້ນຈາກເຈົ້າ ບໍ່ໃຫ້ທຳລາຍຈະລູກ ຄືວ່າລູກຄືກັນ ແຕ່ເພິ່ນຢາກບອກ ແຕ່ເພິ່ນບໍ່ກ້າບອກກໍມີ ພໍ່ໃໝ່ຫັ້ນນະ. ຄວາມໝາຍຂອງເພິ່ນ ເພິ່ນອາດຊິເຂົ້າໃຈຄຳນັ້ນກໍມີ. ຢ່າໄປວ່າເພິ່ນຜິດ ວ່າເພິ່ນປະເຮົາ ບໍ່ຄິດໃຫ້ແບບນັ້ນ. ຄິດເຮົາກໍ ເຮົາຕ້ອງຖາມເພິ່ນໂດຍຕົງວ່າ ເປັນຫຍັງເພິ່ນຍັງໄປປະເຮົາຢ່າງຊັ້ນຢ່າງຊີ້ ເພິ່ນຫາກຊິມີເຫດຜົນ ແຕ່ເພິ່ນບອກບໍ່ໄດ້ ເຮົາກໍມີ. ຄົນເຮົາເພິ່ນບໍ່ຮູ້ຈັກດອກວ່າ ແຕ່ລະຄົນມັນຕ້ອງມີເຫດແລະຜົນກ່ອນຊິໄປເນາະ. ໃຜຄືກັນ ຄືເຈົ້າຫັ້ນແຫຼະ ສົມມຸດວ່າເຈົ້າມີລູກຄົນໜຶ່ງ ແລະຄົນອື່ນມາຕີລູກເຈົ້າ ເຈົ້າຊິບໍ່ຢາກຮ້າຍ ບໍ່ຢາກຄຽດບໍ່ຊະ? ຄວາມຄິດຂອງເຈົ້າ ຂ້ອຍຖາມ ສົມມຸດວ່າເຈົ້າມີລູກ ຫຼືວ່າເຈົ້າຍັງບໍ່ໄດ້ຄິດ ເຈົ້າຍັງບໍ່ເຄີຍມີ ເຈົ້າກໍອາດຊິບໍ່ຮູ້ປານໃດ. ເຂົາມາຮ້າຍ ມາດຸ ມາວ່າລູກເຮົາ ເຮົາກໍຢາກຮ້າຍ ແມ່ນລະວ່າ? ແມ່ເຈົ້າອາດຊິມີເຫດຜົນຕົງນັ້ນກໍມີ ຢ້ານວ່າພໍ່ລ້ຽງ ຄືຊິວ່າຜົວເຮົາຈາກໄປແລ້ວ ເອົາຜົວໃໝ່ກໍຍັງວ່າເອົາຜົວມາຮ້າຍລູກເຮົາ ຕີລູກເຮົາແບບນັ້ນແບບນີ້ຫັ້ນນະ. ເພິ່ນອາດຊິມີເຫດຜົນຂອງເພິ່ນ ເພິ່ນບໍ່ຢາກໃຫ້ທຳລາຍຈິດໃຈລູກ ຢ້ານວ່າລູກຄິດຫຼາຍກໍມີ. ແຕ່ກໍບໍ່ເປັນຫຍັງເນາະ ເຈົ້າກໍບໍ່ໄດ້ຄຽດ ບໍ່ໄດ້ຮ້າຍແມ່ລະວ່າ? ບໍ່ ບໍ່ຄຽດເນາະ ເພິ່ນມາກໍຄືເກົ່າ. ແນວໃດກໍແມ່ເຮົາຄືເກົ່າເນາະ. ຄືເກົ່າ. ດີຊົ່ວກໍແມ່ເຮົາຄືເກົ່າ. ມາ ເພິ່ນອາດຊິມີເຫດຜົນຂອງເພິ່ນທີ່ຢູ່ຕົງນັ້ນ ນັ້ນແຫຼະ ເຮົາກໍອະທິບາຍໃຫ້ເຈົ້າເຂົ້າໃຈກັນ ເພິ່ນກໍມີເຫດຜົນຂອງເພິ່ນ. ກໍເພິ່ນຊິໄປຈາກເຈົ້າກໍຍ້ອນແບບນັ້ນແຫຼະ ເຫດຜົນຂອງເພິ່ນ. ແຕ່ວ່າຄູ່ມື້ນີ້ກໍຄິດຮອດຕະຫຼອດເນາະ ໃນໃຈ ຄິດຮອດຕະຫຼອດຄູ່ມື້ ຄິດຮອດຄູ່ມື້ ຄິດແບບວ່ານັ່ງຢູ່ແບບວ່າເພີນໆ ນັ່ງຢູ່ຜູ້ດຽວນີ້ ຄິດເຫັນເພິ່ນບໍ່? ຄິດເຫັນເພິ່ນ. ອໍ ເພິ່ນ ແມ່ເຈົ້າແທ້ໆນີ້ເຄີຍຮ້າຍເຄີຍວ່າເຈົ້າຢູ່ບໍ່? ເຄີຍຢູ່ ແຕ່ບໍ່ເຄີຍຕົບຕີເທື່ອ. ບໍ່ເຄີຍຕົບຕີ ເພິ່ນວ່າກໍຍ້ອນເຮົາແບບບອກບໍ່ຟັງ ເຮົາດື້ເນາະ. ເຮົາເດັກນ້ອຍຕອນນັ້ນເຮົາກໍຍັງວ່າດື້ແດ່. ກໍຕາມພາສາເດັກນ້ອຍຄືວ່ານັ້ນແຫຼະ. ແຕ່ວ່າໃຫຍ່ມາແບບນີ້ເຮົາກໍອາດຊິເຂົ້າໃຈຄວາມໝາຍຂອງເພິ່ນເນາະ. ເພິ່ນບອກກໍຍັງບອກໃຫ້ເຮົາເປັນຄົນດີ. ໃຫ້ເຮົາແບບ ນັ້ນແຫຼະເປັນຄົນດີທີ່ສຸດນະ ຊິດີຊິຊົ່ວເຮົາບໍ່ໄປເອົາຂອງຄົນອື່ນນະ ດີທີ່ສຸດ ຫຍັງຄືກັນ. ເພິ່ນກໍເຕືອນລູກໃຫ້ຄວາມຫວັງດີຂອງຜູ້ເປັນພໍ່ເປັນແມ່. ໃຜຊິຢາກໃຫ້ລູກເຈົ້າຂອງຊົ່ວແມ່ນບໍ່? ແມ່ນ. ກໍຢາກໃຫ້ດີໄດ້ດີເບິດທຸກຄົນ. ແຕ່ຄືເຈົ້ານີ້ນະ ເພິ່ນອາດຊິວ່າມີເຫດຜົນຂອງເພິ່ນ ຄືຂ້ອຍເວົ້າຫັ້ນແຫຼະ ເພິ່ນອາດຊິວ່າຢ້ານພໍ່ໃໝ່ເຈົ້າຕີເຈົ້າແບບນີ້ເພິ່ນເຫັນ ຫຼືວ່າຊາວບ້ານຊາວເມືອງເພິ່ນບອກ ໂອ້ຍ ພາໄປເຖາະ ມາຕີລູກຕີເຕົ້າແບບນີ້ ດີຊາວບ້ານຊາວເມືອງເພິ່ນຊິວ່າກໍມີ. ເຫດຜົນຂອງເພິ່ນຫັ້ນນະ. ເພິ່ນຊິພາຜົວເພິ່ນໄປ ແຕ່ຜົວເພິ່ນນະຄົນບ້ານດຽວກັນບໍ່ ຫຼືວ່າຄົນລະບ້ານ? ຄົນລະບ້ານ ບ້ານດອນນານາມ. ເຈົ້າເຄີຍໄປບໍ່? ເຄີຍແຕ່ຍັງນ້ອຍ. ໄກຊ່ຳໃດ? ໄກເຕີບແລ້ວ. ເມືອງຫຍັງນະ? ເມືອງປາກກະດິງ. ປາກກະດິງພຸ້ນ. ໂອ້ ບໍ່ແມ່ນເພິ່ນເມືອຢູ່ພຸ້ນບໍ່ເນາະ ເຮົາກໍບໍ່ຈັກ. ເພິ່ນກໍຕັ້ງແຕ່ພຸ້ນເພິ່ນກໍບໍ່ໄດ້ສົ່ງຂ່າວສົ່ງຄາວມາເລີຍ. ບໍ່ ບໍ່ເຫັນ ບໍ່ເຫັນຂ່າວເຫັນຄາວເລີຍ. 10 ກວ່າປີແລ້ວເນາະ. ກໍເໝືອນກັບວ່າເຂົາເໝືອນວ່າປ່ອຍແພໄປເລີຍ. ເຈົ້າຈຳໄດ້ບໍ່ນ້ອງ ທີ່ວ່າພໍ່ໃໝ່ໆນີ້ລູກ? ຈຳໄດ້. ຈຳໜ້າເຂົາໄດ້ໝົດ? ໄດ້ໝົດ. ແຕ່ເຂົາຊິຈຳເຮົາບໍ່ຮູ້ ອັນນີ້ເຮົາບໍ່ຈັກເນາະ. ບໍ່ຈັກ. ເພາະວ່າຕອນນັ້ນເຂົາຍັງອາຍຸປະມານໃດນະ? ອາຍຸ 10 ປາຍແລ້ວ. ເຂົາກໍຊ່ຳບໍ່ ແບບວ່າລູກທ່ານໝໍນີ້ປະມານນີ້ບໍ່? ເອີ ປະມານນີ້. ອໍ ມີບໍ່ຜູ້ຈຳບໍ່ໄດ້ ແບບວ່າຜູ້ນ້ອຍສຸດ ທີ່ວ່ານ້ອງເຈົ້າຫັ້ນນະ ຫຼືວ່າຊ່ຳລຸ້ນນີ້ ແມ່ນ? ຈຳໄດ້ໝົດແລ້ວ. ອໍ ເຂົານັ້ນຊິຈຳເຈົ້າຫຼືບໍ່ຈຳນີ້ບໍ່ຈັກເນາະ. ຈັກເລີຍ. ລາວກໍບໍ່ຮູ້ຄືກັນພີ່ນ້ອງເອີຍ ຄວາມໝາຍວ່າເຂົາຊິຈຳລາວໄດ້ບໍ່ ເຂົາຊິຢູ່ນຳໄດ້ບໍ່ ຖ້າເຂົາໄດ້ເບິ່ງຄລິບນີ້ ຖ້າເຂົາໂທມາ ຄັນເຂົາຈຳໄດ້ ເຂົາອາດຊິຮູ້ຈັກເນາະເຈົ້າ. ຮູ້ຈັກ. ເຂົາຮູ້ຈັກຊື່ຮູ້ຈັກຫຍັງເຈົ້າໝົດເນາະ. ຖ້າເຂົາໄດ້ເບິ່ງຄລິບ ຖ້າເຂົາໄດ້ເຫັນຄລິບ ເຮົາກໍຢາກອັນນັ້ນຄືກັນ ຖ້າວ່າເຂົາເຫັນ ຖ້າເຂົາບໍ່ໄດ້ເບິ່ງ ເຂົາອາດຊິບໍ່ຮູ້ກໍມີ. ເຈົ້າຄິດວ່າແມ່ເຈົ້າເຖົ້າປະມານໃດແຫຼະ ປະມານນີ້ ຕອນນີ້ຫັ້ນນະ ຄິດວ່າຕອນນີ້ຫະ? ບໍ່ຈັກອາຍຸ. ຊ່ຳບໍ່ປະມານທ່ານໝໍນີ້ ຫຼືວ່າ ບໍ່ຈັກອາຍຸລາວ. ບໍ່ ຄິດວ່າເຖົ້າຊ່ຳທ່ານໝໍແລ້ວບໍ່ ຫຼືວ່າຄິດວ່າໃນພາບຕາເຈົ້າຈະຄິດວ່າ ແມ່ກູກໍປະມານນີ້ເດ້ ປະມານຊ່ຳທ່ານໝໍນີ້ບໍ່? ບໍ່ເຖົ້າດອກ ຊ່ຳທ່ານໝໍ. ບໍ່ເຖົ້າບໍ່? ຜົມລາວທັນໄດ້ຫງອກ. ທ່ານໝໍຫງອກ ຫງອກ. ແມ່ນແລ້ວ. ໂອ້ ເຈົ້າຄິດຕອນນີ້ ຕອນທີ່ລາວໄປຍັງບໍ່ຫງອກ ບັດຕອນລາວ ເຈົ້າບໍ່ເຫັນລາວນີ້ຕິ ມັນປ່ຽນໄປໄດ້ຄົນເຮົາໄດ໋. ຈັກ ຢ້ານເຖົ້າຊ່ຳນີ້ກໍຈັກ. ທ່ານໝໍເພິ່ນ ເກືອບໄຫ້ເນາະ. ເກືອບນ້ອຍໃຈ ເກືອບໄຫ້ເນາະ. ຄິດຮອດແມ່ ຄິດຮອດແມ່ ນອນກໍຈົນຝັນເຫັນ ຝັນເຫັນ. ແທບຈະທຸກຄືນພຸ້ນແຫຼະເນາະ ຝັນ ຄືນທຸກມື້. ເຈົ້າກໍບໍ່ໄດ້ແບບວ່າເກັບດອກໄມ້ບູຊາ ນົບໝໍນົບຫຍັງບໍ່ ຢາກໃຫ້ໝໍແມ່ກັບມາ ຫຼືວ່າຫຍັງ ເຄີຍຢູ່ບໍ່? ບໍ່ເຄີຍ. ເຈົ້າກໍລອງເບິ່ງ ເພື່ອວ່າຄວາມດີ ແລະບຸນຄຸນ ຫຼືວ່າເພິ່ນຕິດຕໍ່ມາກໍມີ. ກະນີ້ແຫຼະ ເຮົາໄຫວ້ໝໍວ່າຫຍັງ ນຶກເຖິງບຸນຄຸນຂອງເພິ່ນນັ້ນແຫຼະ ທີ່ວ່າ ຫຼືວ່າເຮົາຊິໄດ້ເຈີກັນແຕ່ຊ່ຳນີ້ບໍ່ ຫຼືວ່າຈັ່ງໃດຫັ້ນນະ. ເຈົ້າກໍຕ້ອງນຶກ ລະນຶກເຖິງຄວາມດີບຸນຄຸນທີ່ວ່າເພິ່ນ ເພື່ອຊິໄດ້ເຮົາມາແບບນີ້ ລ້ຽງເຮົາມາຊ່ຳນີ້ ເພິ່ນໄປກໍຍ້ອນວ່າເພິ່ນມີເຫດຜົນຂອງເພິ່ນທີ່ວ່າຈາກເຮົາໄປ ເຈົ້າກໍຕ້ອງນຶກເຖິງບຸນຄຸນ ແລ້ວກໍອັນນັ້ນຂອງເພິ່ນຫັ້ນແຫຼະ ເພິ່ນກໍອາດຊິເຂົ້າໃຈເຈົ້າຢູ່ດອກ. ນອນກໍນົບພະນົບຫຍັງນີ້ແຫຼະ ຄິດວອດອັນນັ້ນແຫຼະ ລາງເທື່ອໂຜມາກໍມີເດ້ຫັ້ນ. ມັນກໍບໍ່ແນ່ບໍ່ນອນ ເຈົ້າກໍພະຍາຍາມແບບວ່າ ຢາກໃຫ້ຄິດດີໆຫັ້ນແຫຼະ ຄິດດີທຳດີ ເຮົາບໍ່ຕ້ອງໄປອັນນັ້ນຂອງຜູ້ໃດ. ມີ ຄັນ ຄັນເພິ່ນກັບມານີ້ ເຈົ້າຊິຫາຫຍັງລ້ຽງເພິ່ນ? ສົມມຸດວ່າເພິ່ນກັບມາຫາເຈົ້າ ຫາຢູ່ຫາກິນ ຄັນເພິ່ນບອກ ຄັນເພິ່ນໃຊ້. ບໍ່ໃຊ້ກໍຫາແລ້ວ. ຄັນເພິ່ນ ສຳລັບແມ່ເຮົາ ໄປນັ້ນໄປນີ້ກໍໄປ. ແມ່ເຮົາທັງຄົນ ເພິ່ນບອກກໍໄປ. ເພິ່ນເຮັດວຽກເຮັດງານຫຍັງກໍໄປ. ແບບນັ້ນແຫຼະ ເຮັດວຽກມາດູແລເພິ່ນ. ເພິ່ນລ້ຽງເຮົາໄດ້ຊ່ຳນີ້ ເຮົາກໍລ້ຽງຕໍ່ເພິ່ນຕໍ່ໄປກໍໄດ້ຄືກັນ. ລ້ຽງພໍ່ລ້ຽງແມ່ນີ້ບໍ່ລຸບບໍ່ຈົມ ບໍ່ໄປໃສ. ບຸນນັ້ນມັນຊິຕໍ່ເຕີມເຮົາອີ່ຫຼີ. ເຮົາເຮັດດີກັບເພິ່ນນະດີທີ່ສຸດ. ເພິ່ນຊິຮ້າຍຊິວ່າເຮົາກໍແນວໃດກໍຊ່າງ ແຕ່ວ່າແມ່ ຄືແມ່ເຮົາຄືເກົ່າ ຄືແມ່ເຮົາຄືເກົ່າ. ດີກັບແມ່ເຮົາ ບໍ່ດີກັບແມ່ເຮົາ ເຮັດແນວໃດຊະ? ຄົນອື່ນ ແມ່ຄົນອື່ນວ່າດີ ເຂົາກໍບໍ່ໄດ້ແພງເຈົ້າໄດ໋ລະ ແມ່ນລະວະ? ແມ່ນ. ອັນນີ້ເພິ່ນເວົ້າກັບເຮົາ ກັບເພິ່ນກໍຢາກໃຫ້ເຮົາເປັນຄົນດີ ເປັນຄົນທີ່ວ່າກະຕັນຍູ ແບບວ່າຮູ້ຈັກບຸນຄຸນ ໄປຫັດປ້າກໍວ່າປ້າ ໄປນີ້ລຸງກໍວ່າລຸງ ເວົ້າໄປ ເຮົາກໍ ເພິ່ນກໍສອນເຮົາດ້ວຍຄວາມດີເນາະ. ແມ່ນ. ຜູ້ນັ້ນກໍນ້າບ່າວ ຜູ້ນີ້ກໍອາວ ໃຜຢາກເອີ້ນແນວໃດກໍຊ່າງເຂົາ ແຕ່ເຮົາເອີ້ນ ຜູ້ນີ້ກໍນ້າບ່າວ ຜູ້ນີ້ກໍອາວ ເວົ້າໄປ. ແມ່ນ. ບໍ່ແມ່ນ ເຮົາກໍເອີ້ນໄປແບບຕາມຜູ້ໃຫຍ່ເພິ່ນເອີ້ນຫັ້ນນະ. ອາດຊິຄວາມດີນະ ມັນບໍ່ໜີໄປໃສດອກ ຢູ່ກັບເຮົາ ແຕ່ວ່າເຮົາເຮັດໄດ້ຫຼືບໍ່ຫັ້ນນະ. ເຈົ້າກະເຮັດໄດ້ບໍ່ ຄັນວ່າເພິ່ນມາອີ່ຫຼີ ລ້ຽງເພິ່ນເລີຍ? ເຮັດໄດ້ ເຮັດໄດ້ເນາະ. ບໍ່ມີເຮົາຫາເງິນໄປເຮັດວຽກເຮັດງານ ສົ່ງເງິນມາໃຫ້ເພິ່ນເນາະ. ເຮັດໄດ້. ນັ້ນແຫຼະ ເຈົ້າກໍສູ້ຕໍ່ໄປ ແຕ່ເຈົ້າກໍບໍ່ຮ້າຍບໍ່ຄຽດເພິ່ນນະຫວາ? ບໍ່ຄຽດ. ຢ່າເພິ່ນແຫຼະເນາະ ເພິ່ນກໍເຮັດຂອງເພິ່ນ ເພິ່ນໄປເຈົ້າກໍຈົນອາຍຸຊ່ຳນີ້ແລ້ວ ຍັງບໍ່ເຫັນໜ້າ ຖືວ່າເພິ່ນກໍໄປ 2-3 ປີເນາະ. ທີ່ຜ່ານມາ ຖືວ່າເຈົ້ານີ້ເພິ່ນກໍ ຕອນເພິ່ນຊິໄປເພິ່ນວ່າໄປຢູ່ກັບລຸງບໍ່ ແບບນີ້ບໍ່ ເພິ່ນເວົ້າແນວໃດນະ? ບໍ່ໄດ້ເວົ້າຫຍັງເລີຍ. ເພິ່ນບໍ່ໄດ້ເວົ້າຫຍັງວ່າ ບໍ່ໄດ້ບອກວ່າ ໄປນາເດີ ຈັ່ງຊັ້ນຈັ່ງຊີ້? ບໍ່ ບໍ່ໄດ້ບອກ. ເອົ້າ ເຈົ້າເຮັດແນວໃດຢາກໄດ້ໄປນາກັບລຸງ? ຫຶ? ເຈົ້າ ລຸງປ່ານີ້ ທີ່ວ່າແມ່ເຈົ້າຊິໄປນະ ເຈົ້າວ່າໄປເຮັດສວນມັນນະ ເຈົ້າໄປແນວໃດກັບລຸງ? ເພິ່ນບໍ່ໄດ້ບອກເຈົ້າວ່າ ໝູ່ຊວນໄປລະໄປ ເພິ່ນລະໄປເລີຍບັດ. ອໍ ເພິ່ນຝາກເອົາໄວ້ ຝາກໄວ້ແລ້ວປານຳລຸງ. ເພິ່ນຝາກໄວ້ ເພິ່ນ ລຸງບອກເຈົ້າບໍ່? ລຸງບອກສວນມັນ. ອໍ ວ່າແມ່ໄປແລ້ວ ຝາກເອົາໄວ້ນຳເຮົາ ຢູ່ນຳເຮົາ ລາວວ່າ. ອໍ ປະມານນີ້. ໂອ້ຍ ນ້ອຍໃຈມື້ນັ້ນ. ເພິ່ນ ພໍ່ແມ່ ແມ່ເຈົ້າບອກໄວ້ແລ້ວວ່າ ບອກວ່າລ້ຽງຫຼານແດ່ເດີ ຈັ່ງຊັ້ນຈັ່ງຊີ້ ເບິ່ງຫຼານ. ອາດຊິວ່າເພິ່ນອາດຊິມີເຫດຜົນຂອງເພິ່ນຈັກຢ່າງໜຶ່ງແຫຼະ ເພິ່ນຍັງຝາກເຈົ້າໄວ້. ຄິດວ່າເພິ່ນໄປ ເພິ່ນບໍ່ຝາກບໍ່ຝັງໄວ້ ເພິ່ນຝາກໄວ້ຢູ່ເນາະ. ຝາກໄວ້ ແຕ່ວ່າຈັກມື້ເພິ່ນຍັງໄດ້ບອກວ່າແມ່ໄປແລ້ວເດີ ຈັ່ງຊັ້ນຈັ່ງຊີ້ ຫຼືວ່າ ລຸງນະ? ໂອ້ ຫຼາຍມື້ເຕີບແລ້ວ ຈົນເຮັດຂວັດມັນແລ້ວພຸ້ນແລ້ວ. ແປວ່າເຈົ້ານອນຢູ່ພຸ້ນ? ນອນປະຈຳຢູ່ພຸ້ນ. ໂອ້ ຂວນມັນຂວນຫຍັງ ຊ່ອຍປ້າຊ່ອຍລຸງຢູ່ພຸ້ນ. ຈົນວ່າເພິ່ນແລ້ວມາສວນມັນ. ຈົນຢາກແລ້ວ ເພິ່ນຍັງໄດ້ບອກ. ຈົນຢາກແລ້ວເພິ່ນ ແມ່ໜີໄປແລ້ວ. ເຈົ້າມາເຮືອນກ່ອນບໍ່ ຫຼືວ່າຍັງບໍ່ໄດ້ມາເພິ່ນບອກ? ຍັງບໍ່ໄດ້ມາ. ຍັງບໍ່ໄດ້ມາ. ເພິ່ນບອກທີແລກ ຄຳແລກ ເພິ່ນບອກເຈົ້າແນວໃດຄຳແລກ? ຄຳແລກ ແມ່ເພິ່ນໄປແລ້ວວ່າ ຢູ່ນຳເຮົານີ້ແຫຼະວ່າ. ເຈົ້າໄຫ້ແລ້ວບໍ່? ນ້ອຍໃຈ ຄິດ ໄຫ້ແລ້ວບໍ່ ຫຼືວ່າຍັງບໍ່ໄດ້ໄຫ້? ຍັງບໍ່ໄດ້ໄຫ້ ຍັງບໍ່ໄດ້ໄຫ້ ແຕ່ວ່າກໍງົງເລີຍເນາະ. ງົງ ຍັງບໍ່ເຊື່ອ ຍັງບໍ່ເຊື່ອວ່າແມ່ໄປໃສນີ້. ມາຮອດບ້ານນີ້ ມາຮອດເຮືອນບໍ່ເຫັນໃຜບັດ ຢຽບມາເລີຍຕິ? ງຽບສະໝ້ອຍຢູ່ ໂອ້ ຄິດຜູ້ດຽວ ໄຫ້ຜູ້ດຽວ ເທົ່າດຽວນີ້ເລີຍດຽວນີ້. ຈຳເທົ່າດຽວນີ້ເລີຍເນາະ. ເພິ່ນກໍຈຳເທົ່າດຽວນີ້ເລີຍພີ່ນ້ອງເອີຍ. ນີ້ແຫຼະຄວາມຄິດຂອງຄົນ ມັນກໍບໍ່ຄືກັນດອກພີ່ນ້ອງເອີຍ ຊີວິດແຕ່ລະຄົນ. ນີ້ແຫຼະ ເຮົາເຫັນກະອີ່ຕົນສົງສານແຫຼະ ສູ້ໆຫັ້ນແຫຼະ. ຄູ່ມື້ນີ້ຫາເງິນຫາຄຳໄດ້ແລ້ວ ມີ ບໍ່ໄດ້ໄປ ມີບໍ່ ຫຼາຍມື້ແລ້ວບໍ່ໄດ້ໄປ. ແຕ່ກີ້ເຮັດວຽກເຮັດງານ ເຮັດຂວັດມັນ ຫາການກົບການຂຽດຂາຍ ຫາເຄາະເຂົ້າກິນ. ດຽວນີ້ບໍ່ໄດ້ໄປຫຼາຍມື້ຫຼາຍຄືນແລ້ວ ບໍ່ໄດ້ໄປ ເພາະວ່າ ປີນີ້ ຍັງບໍ່ໄດ້ໄປ ເນາະ. ປີກາຍນີ້ໄປຕະຫຼອດ ປີກາຍ ເຮັດວຽກຂວັດມັນ ແບບວ່ານອນຢູ່ພຸ້ນເລີຍ. ນອນຢູ່ນຳເຂົາ ເຂົາຈ້າງ. ກໍມາໄດ້ເງິນແລ້ວກໍມາຊື້ເຂົ້າກິນ ເຂົ້າກິນ. ແບບວ່າເຂົາຈ້າງເຮົາເອົາເງິນຄູ່ມື້ບໍ່? ເອີ ຈ້າງລາຍວັນ ເອົາຄູ່ມື້. ເອົາຄູ່ມື້ ກໍມາຊື້ຄູ່ມື້ເນາະ. ມາຊື້ຄູ່ມື້. ແບບວ່າເອົາແລ້ວກໍຊື້ ເອົາແລ້ວກໍຊື້. ມັນກໍບໍ່ພໍຊິໄດ້ເກັບ ເກັບ ຈ່າຍ. ເອີ ນີ້ແຫຼະຊີວິດຂອງຄົນພີ່ນ້ອງ. ຊີວິດຂອງຄົນແຕ່ລະຄົນ ເພື່ອຊິຮອດຈຸດໆນີ້ໄດ້ ກໍຖືວ່າລຳບາກຫຼາຍພີ່ນ້ອງເອີຍ. ຄວາມລຳບາກຂອງຄົນເຮົາ ຖ້າບໍ່ຖືກໃຜກໍບໍ່ຮູ້ເນາະ ຊີວິດ. ຖືວ່າສຸດໆ ແມ່ຂອງເຈົ້າ ເຈົ້າກໍສູ້ໆຕໍ່ໄປນັ້ນແຫຼະ. ເຮົາກໍໃຫ້ເຈົ້າສູ້ ມັນບໍ່ມີຫຍັງດອກພີ່ນ້ອງ. ແຕ່ວ່າຜູ້ໃຫຍ່ໃຈດີໃຈບຸນເຫັນ ຫຼືວ່າຢາກຊ່ອຍຫາງານຫາການໃຫ້ ກະທາງນ້ອງເຂົາກໍຊິໄປຢູ່ເນາະ ຫຼືວ່າໄປພໍໄດ້ຫາເງິນລ້ຽງຕົວເອງນີ້ແຫຼະ. ພໍໄດ້ຄືບ້ານຄືເມືອງໝູ່ເນາະ. ແບບວ່າເຈົ້າກໍບໍ່ໄດ້ສູບຫືດສູບຢາມ້າຄືເຂົາບໍ່? ເຄີຍບໍ່? ປະແລ້ວ ຢາແລ້ວ. ເຄີຍ ແຕ່ວ່າເຄີຍຫຼິ້ນຢູ່ເນາະ. ເຄີຍຢູ່ ແຕ່ເມື່ອກ່ອນ. ດຽວນີ້ບໍ່ຫຼິ້ນ ບໍ່ໃກ້ ບໍ່ຕິດມັນ. ໂອ້ ເດີແນວເຮົາເປັນຄົນດີໆແລ້ວ. ເຖິງເຈົ້າເຮັດແບບນັ້ນກໍໃຜຊິຮັກຊິແພງເຮົາ. ໄປໃສເຮົາກໍຍາກຄືວ່າແຫຼະ. ດຽວຫາໝູ່ ໝູ່ກໍແມ່ນຢູ່ ໝູ່ກໍບໍ່ຄືເຮົາ. ບໍ່ຄືພໍ່ແມ່ເຮົາໄດ໋ ຢູ່ເຂົາມີເຮືອນມີຊານ ເຈົ້າບໍ່ມີຜູ້ໃດ ແມ່ນລະວະ. ໝູ່ມາເຮືອນກໍບໍ່ມີ ຈັກຊິງົງຫາຜູ້ໃດ. ເຫັນແຕ່ເມຍ ຄືເຈົ້າມາຢູ່ນຳທ່ານໝໍນີ້ກະ ຢູ່ແບບນີ້ກະເຫັນແຕ່ລາວ ກໍຢູ່ພໍ່ລາວນີ້ ຄືລາວກໍຄືພໍ່ຄົນໜຶ່ງຫັ້ນແຫຼະເນາະ ກໍຊ່ຳພໍ່ຄົນໜຶ່ງເສຍ. ຊ່ຳພໍ່ຄົນໜຶ່ງ. ອາໄສໃຜເພິ່ງ ເຮົາເຮັດໄດ້ເຮົາກໍເຮັດໄປ ເຮົາເຮັດບໍ່ໄດ້ເຮົາກໍບອກລາວ ຕົວໃດເຮົາເຮັດບໍ່ໄດ້. ເອີ ບໍ່ແມ່ນເຮົາຊິວ່າຊິຕິຊິອັນນັ້ນເນາະ. ນີ້ແຫຼະ ຈະສູ້ໄປນັ້ນແຫຼະ ຈະປ່ຽນໄດ້ ຈະປ່ຽນຕົວຈະໄດ້ ຈະສັກວັນໜຶ່ງ ສິ່ງທີ່ດີໆ ມັນຫາກຊິເຂົ້າມາຫາໂຕເຈົ້າເອງ. ໂດຍ ຄົນເຮົາກະຄືທ່ານໝໍແຫຼະ ເມື່ອກ່ອນລາວກໍຊິມີຫຍັງຫຼາຍຄັບ ມື້ໜຶ່ງມັນກໍມີສິ່ງທີ່ດີໆມາ ເຮົາກໍຊິທ່ຽວມາຈອບມາພູດມາຄຸຍນຳ ໃຫ້ກຳລັງໃຈເຈົ້າ. ໂດຍ ອາດຊິມີຜູ້ໃຈບຸນໃຈກຸສົນກໍມີ. ໂດຍ ຢາກຊື້ເສື້ອຜ້າ ຊື້ເຂົ້າ ຊື້ນ້ຳໃຫ້ກິນກໍມີ. ໂດຍ ກໍຕ້ອງລໍລຸ້ນນຳກັນ ເຮົາກໍບໍ່ມີຫຍັງດອກເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍມາຖ່າຍນ້ອງເພິ່ນເລັກໆນ້ອຍໆເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳ ວອນຜູ້ໃຫຍ່ໃຈບຸນເນາະ ຊ່ວຍເຫຼືອທາງນ້ອງເພິ່ນແດ່ ຫຼືວ່າຊິຊ່ອຍຫຍັງແລ້ວແຕ່ ເຂົ້າສານອາຫານແຫ້ງ ເສື້ອຜ້າໜ້າແພກໍແລ້ວແຕ່ເນາະ. ໂດຍ ໄດ້ຄືກັນ ນ້ອງເພິ່ນ ໂດຍ ຮັບໄດ້ຄືກັນພີ່ນ້ອງເອີຍ. ເພິ່ນກໍບໍ່ມີບ່ອນຮົ່ມບ່ອນເຊົາ. ໂດຍ ສົ່ງກໍສົ່ງໂຕດຽວ ນຸ່ງໂຕນີ້ ໄປໂຕນີ້ ທຳງານໂຕນີ້. ໂດຍ ຄັນມັນຂາດນີ້ຊິມີເງິນຊື້ບໍ່? ສົມມຸດວ່າບໍ່ມີ ບໍ່ມີແລ້ວ ຂາດກະນຸ່ງຈົນມັນໝຸ່ນມັນມີພຸ້ນແຫຼະເນາະ. ເອີ ຄັນມັນຂາດ ບໍ່ຂາດແລ້ວກໍຢ່າ ມັນຂາດຫັ້ນແຫຼ້ວ. ນີ້ແຫຼະມັນບໍ່ຂາດ ໄດ້ຊັກເອົາ ມັນສູງກະສັ້ນ ຕາກເອົາໄວ້ ສູງກະຍາວກໍໄດ້ຊັກວ່າ. ແບບວ່າມີງານບຸນງານຫຍັງກະເຄີຍໄປນຳໝູ່? ບໍ່ ບໍ່ໄປ ຍ້ອນເຮົາບໍ່ມີ ເຮົາບໍ່ມີເງິນໄປ. ໂອ້ ໝູ່ຊວນຢູ່ແຕ່ບໍ່ໄດ້ໄປ ບໍ່ມີເງິນບໍ່ມີຄຳ. ບໍ່ມີລົດບໍ່ມີຫຍັງຄືໝູ່ລະຢ່າ. ໝູ່ຊວນຢູ່ໄປບຸນໄປງານບໍ່ ເຮົາວ່າໄປໂລດ. ໝູ່ກໍໄປ ເຮົາກໍຢູ່ ເຮົາກໍຢູ່ໄປແບບນີ້ແຫຼະເນາະ. ຢູ່ສົມເຮົາບໍ່ມີ. ໂອເຄ ສະຫວັດດີ ແລະ ສະບາຍດີລະ. ສະບາຍດີ. ໂດຍ.